ກໍສຳລັບມື້ນີ້ກໍເບິດໄປພຽງເທົ່ານີ້ເນາະ. ສ່ວນອັນນີ້ທີ່ເຫຼືອເຮົາຈະໄວ້ກິນຕອນແລງຕອນເນາະ. ສຳລັບມື້ນີ້ເຮົາກໍຂໍຕົວລາໄປກ່ອນເນາະ. ຖ້າໃຜມັກຄລິບນີ້ກໍຝາກກົດໄລ ກົດແຊ ທີ່ສຳຄັນຝາກກົດຕິດຕາມ ເພື່ອຈະໄດ້ບໍ່ພາດຄລິບໃໝ່ໆຂອງເຮົານຳເນາະ. ມື້ນີ້ເຮົາກໍຂໍຕົວລາໄປກ່ອນເນາະ. ບາຍບາຍ.